ະເລີນພອນ ສະບາຍດີ. ມື້ນີ້ຖືວ່າມີໂອກາດດີນຳພາສາມະເນນໄປທ່ຽວຊົມສະຖານທີ່ ທີ່ມີເລື່ອງລາວກ່ຽວກັບປະຫວັດສາດຂອງລາວເນາະ. ມາຮອດມາເຖິງແລ້ວກະເປັນວິວທຳມະຊາດທີ່ງົດງາມຫຼາຍເນາະ, ມີທາງຂຶ້ນ ມີຂັ້ນໄດຂຶ້ນ ແຕ່ວ່າກະຊິຢາກໄກແດ່. ຜູ້ໃດມີນ້ຳໜັກແດ່ນີ້ກະຢາກວ່າລົງຫຼາຍໂລເຕີບເດ້ ຖ້າຫາກວ່າໄດ້ຂຶ້ນໄປເລື້ອຍໆເນາະ ໃນແຕ່ລະອາທິດ ຂຶ້ນໄປຊົມບັນຍາກາດຢູ່ທາງດ້ານເທິງ. ຊາມຮອດນີ້ກະຄາດວ່າໜ້າຈະໄດ້ 100 ແມັດເນາະ, 100 ແມັດຂຶ້ນໄປເນາະ ຂັ້ນໄດເດ້. ແຕ່ວ່າກະສະດວກສະບາຍຢ່າງໜຶ່ງເນາະ ເພາະວ່າມີຂັ້ນໄດຂຶ້ນເນາະ ກະສະບາຍແດ່. ສຳລັບຜູ້ໃດທີ່ວ່າເປັນນັກຜະຈົນໄພເນາະ ມັກຢູ່ກັບທຳມະຊາດ ມັກທ່ຽວຊົມເບິ່ງທຳມະຊາດ ຊ່ວງລະດູນີ້ກະຖືວ່າເໝາະສົມເນາະ, ຝົນກະຢາກຕົກແດ່ ແຕ່ວ່າອາກາດດີວ່າຊັ້ນຊະ. ນີ້ກະເປັນວິວທຳມະຊາດຢູ່ທາງເທິງເນາະ, ຖ່າຍພໍຄ່າວໆໃຫ້ເບິ່ງ. ມາຮອດພັກໜຶ່ງອີກກະມີຂັ້ນໄດຂຶ້ນໄປອີກເນາະ, ຍັງອີກໄກເນາະ, ຍັງບໍ່ທັນຮອດເຄິ່ງ, ມັນຍັງຊິຂຶ້ນໄປອີກ. ຍັງຈະຂຶ້ນໄປອີກຢູ່ທາງດ້ານເທິງເນາະ, ຍັງອີກໄກຫຼາຍເຕີບ. ຊ່ວງໄລຍະນີ້ກະເປັນຊ່ວງໄລຍະທີ່ສາມະເນນພັກຮຽນເດ້, ກະເລີຍໄດ້ພາສາມະເນນມາທ່ຽວມາຊົມເບິ່ງທິວທັດທຳມະຊາດອັນສວຍສົດງົດງາມ. ເຊິ່ງທຳມະຊາດອັນນີ້ຕັ້ງຢູ່ບ້ານອຸດົມໄຊ ເມືອງສະໜາມໄຊ ແຂວງອັດຕະປື. ຜູ້ໃດມີເວລາໄດ້ຜ່ານມາທາງນີ້ກະຈະເລີນພອນ ມາທ່ຽວຊົມເບິ່ງໄດ້. ນີ້ກະເກັບທຳມະຊາດ ເອົາວິວທຳມະຊາດຢູ່ທາງດ້ານຫຼັງໃຫ້ທ່ານທັງຫຼາຍໄດ້ເບິ່ງວ່າງາມສ່ຳໃດເນາະ. ເບິ່ງພາບຢູ່ທາງດ້ານຫຼັງເນາະ, ເບິ່ງທິວທັດທຳມະຊາດເນາະ, ຢູ່ທາງດ້ານລຸ່ມຫັ້ນກະແມ່ນເປັນທົ່ງໄຮ່ທົ່ງນາຂອງປະຊາຊົນຊາວບ້ານອຸດົມໄຊເພິ່ນເນາະ, ເປັນຊ່ວງໄລຍະທີ່ເພິ່ນກຳລັງໄຖນາເນາະ ໃນຊ່ວງໄລຍະນີ້. ພໍໄດ້ທ່ຽວຊົມບັນຍາກາດຢູ່ດ້ານເທິງເມື່ອກີ້ນີ້ແລ້ວ ກະພາກັນຂຶ້ນໄປຊົມຖ້ຳຂອງພໍ່ເຖົ້າຄຳໄຕ ສີພັນດອນເພິ່ນເນາະ. ແຕ່ວ່າຍ່າງມານີ້ກະຖືວ່າໄກຫຼາຍເຕີບເລີຍ, ແຕ່ວ່າຍັງບໍ່ທັນຮອດຈຸດໝາຍປາຍທາງຈັກເທື່ອ, ແຕ່ວ່າກະສູ້ຍ່າງຂຶ້ນໄປເລື້ອຍໆ ເລື້ອຍໆເນາະ, ສາມະເນນຫຼາຍອົງກະຍ່າງມານຳກັນ. ເຫື່ອນີ້ບໍ່ໃຫ້ເວົ້າເລີຍ ສ່ຳອາບນ້ຳເນາະ, ແຕ່ວ່າກະຊຸ່ມເຢັນ ເພາະວ່າອາກາດກະບໍ່ໄດ້ຮ້ອນປານໃດເນາະ. ຄ່ຳຄືນທີ່ຜ່ານມາຝົນກໍຕົກແດ່ ກະບໍ່ຮ້ອນປານໃດ, ກະເໝາະສົມໃນການຍ່າງຊົມພູຜາປ່າໄມ້ທຳມະຊາດ. ຍ່າງມານຳກັນນີ້ ສາມະເນນບາງອົງວ່າຄັນເຫັນເຫັດປວກວ່າຈະເກັບເລີຍວ່າຊັ້ນ. ຍ່າງໄປນຳກະຟັງສຽງສັດສາວາສິ່ງຕາມທຳມະຊາດ. ອັນ ອັນທີ່ຈິງແລ້ວ ສະຖານທີ່ນີ້ນອກຈາກຈະເປັນສະຖານທີ່ທີ່ມີເລື່ອງລາວກ່ຽວກັບປະຫວັດສາດ ກໍຍັງເປັນສະຖານທີ່ຂອງປະຊາຊົນເພິ່ນເນາະ ຫາກິນຫາຢູ່ ເຊັ່ນ ການຫາໜໍ່ໄມ້ ການເກັບເຫັດຕ່າງໆ ການຫາພືດພັນທັນຍາຫານເນາະ ຕາມທຳມະຊາດ ກໍເປັນໝ່ອງທີ່ປະຊາຊົນຫາຢູ່ຫາກິນ. ຍ່າງມາຮອດນີ້ກະຫຼາຍແມັດຫຼາຍກິໂລເຕີບເນາະ ກໍຍັງບໍ່ທັນໄດ້ຮອດຈຸດໝາຍປາຍທາງຈັກເທື່ອ ແຕ່ວ່າກໍຍ່າງຕໍ່ໄປ ທັງພະທັງເນນຍ່າງມານຳກັນ ສູ້ຊົນ ເພາະວ່າຢາກເຫັນ ກໍຖືວ່າເປັນຊ່ວງໂອກາດໜຶ່ງທີ່ວ່າໄດ້ມາທ່ຽວມາຊົມ ກໍຢາກຊົມໃຫ້ເຫັນຫຼາຍໆບ່ອນແດ່ເນາະ ຢູ່ກັບທຳມະຊາດ ພູຜາປ່າໄມ້. ສຳລັບເສັ້ນທາງຍ່າງຂຶ້ນໄປນີ້ກະບໍ່ຍາກປານໃດເນາະ ຖືວ່າງ່າຍຢູ່. ຄັນເຮົາຂຶ້ນເນາະ ເພື່ອບໍ່ໃຫ້ຫຼົງທາງ ກະແມ່ນຈະຂຶ້ນຕາມທໍ່ນີ້ເນາະ ເພິ່ນຈະມີທໍ່ສີດຳຈັ່ງຊີ້ ໃຫ້ເຮົາເຫັນເນາະ ເພື່ອບໍ່ໃຫ້ເຮົາຫຼົງທາງນະເນາະ ຍ່າງຂຶ້ນໄປຕາມທໍ່ນີ້ເນາະ ລົງມາກໍແມ່ນລົງມາຕາມທໍ່ຄືເກົ່າເນາະ ເພື່ອບໍ່ໃຫ້ເຮົາຫຼົງທາງ. ສຳລັບຜູ້ທີ່ບໍ່ເຄີຍໄປຫັ້ນແຫຼະເນາະ ບໍ່ຄຸ້ນເຄີຍກັບສະຖານທີ່ເນາະ ຍ່າງຂຶ້ນໄປ ຢາກຊົມ ຢາກຢູ່ກັບທຳມະຊາດ ກໍຍ່າງຕາມທໍ່ຂຶ້ນໄປ ແຕ່ວ່າກໍໄກເຕີບເນາະ. ສຳລັບທ່ານໃດທີ່ມີຄວາມປະສົງທີ່ວ່າໄປຊົມ ໄປເລາະຊົມຢູ່ທາງດ້ານເທິງນີ້ ຫຼືວ່າໄປນອນ ກໍຕ້ອງກຽມສະບຽງອາຫານໄວ້ເນາະ ເພື່ອກັນຫິວ. ແຕ່ວ່າສຳລັບນັກຜະຈົນໄພເນາະ ກໍຕ້ອງມີສຸຂະພາບແຂງແຮງແດ່ນະເນາະ ຈະຂຶ້ນໄດ້ ເພາະວ່າຍ່າງຂຶ້ນມານີ້ກໍແມ່ນປວດຂາແຮງນະ ແຕ່ວ່າກໍອົດທົນເນາະ ຍ່າງຂຶ້ນມາ. ສຳລັບທ່ານໃດທີ່ວ່າບໍ່ມີສຸຂະພາບແຂງແຮງແດ່ ສຸຂະພາບບໍ່ເອື້ອອຳນວຍ ກະບໍ່ຂຶ້ນມາກໍໄດ້ເນາະ ເພາະວ່າຈະເຮັດໃຫ້ເມື່ອຍແຮງ. ຍ່າງຂຶ້ນໄປສ່ຳຊິຮອດນີ້ກະໃຊ້ເວລາດົນເນາະ. ມາຮອດນີ້ກະ ຄລິບກະໄດ້ຈົບລົງໄປເນາະ ຍ່າງບໍ່ຮອດຈັກເທື່ອເນາະ ກໍເລີຍເອີ້ນສາມະເນນກັບຄືນເນາະ ເພາະວ່າໃຊ້ເວລາດົນເນາະ ເພາະວ່າກວ່າຈະຮອດນີ້ ບໍ່ຮູ້ວ່າຈັກໂມງຈະຮອດເນາະ ເພາະວ່າໃນຄລິບປັດຈຸບັນນີ້ກະໄດ້ຢູ່ປະມານ 3 ໂມງປາຍ 15 ໂມງປາຍເນາະ ກະໃຊ້ເວລາດົນ. ຈະເລີນພອນ ຂອບໃຈທີ່ຮັບຊົມເດີ.